ກົມຕຳຫຼວດຄຸ້ມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ຫວນຄືນມູນເຊື້ອວັນສ້າງຕັ້ງກຳລັງຄຸ້ມຂັງດັດສ້າງ ແລະ ວັນສ້າງຕັ້ງກອງທັບປະຊາຊົນລາວ. ກົມຕຳຫຼວດຄຸ້ມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກຳລັງຕຳຫຼວດຄຸ້ມຂັງດັດສ້າງຄົບຮອບ 56 ປີ ແລະ ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 71 ປີ ເຊິ່ງໄດ້ຈັດຂຶ້ນໃນວັນທີ 7 ກຸມພາ 2020 ໂດຍການປາຖະກະຖາຂອງທ່ານ ພົນຈັດຕະວາ ສົມລິດ ດາວຮຸ່ງສຸລິ ຫົວໜ້າກົມຕຳຫຼວດຄຸ້ມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ. ມີບັນດາຄະນະພັກ, ຄະນະກົມ, ຄ້າຍຄຸ້ມຂັງ ພ້ອມດ້ວຍພະນັກງານຫຼັກແຫຼ່ງທົ່ວກົມເຂົ້າຮ່ວມ. ທ່ານ ພົນຈັດຕະວາ ສົມລິດ ດາວຮຸ່ງສຸລິ ໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດ, ການເຕີບໃຫຍ່ຂະຫຍາຍຕົວຂອງກຳລັງຕຳຫຼວດຄຸ້ມຂັງດັດສ້າງ. ກຳລັງເຫຼົ່າຮົບຄຸ້ມຂັງດັດສ້າງ ແມ່ນກຳລັງປະກອບອາວຸດທີ່ແຫຼມຄົມ, ໄດ້ກຳເນີດເຕີບໃຫຍ່ໃນຂະບວນການຕໍ່ສູ້ປົດປ່ອຍຊາດ, ຕ້ານຈັກກະພັດຜູ້ຮຸກຮານ ແລະ ຂະຫຍາຍຕົວໃນເງື່ອນໄຂການເຕີບໃຫຍ່ເຂັ້ມແຂງຂອງກຳລັງປ້ອງກັນຄວາມສະຫງົບປະຊາຊົນ ເພື່ອພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຮັບປະກັນໃຫ້ສັງຄົມມີຄວາມສະຫງົບປອດໄພ. ກຳລັງຕຳຫຼວດຄຸ້ມຂັງດັດສ້າງ ມີໜ້າທີ່ໃນການຮັບປະກັນຄວາມສະຫງົບປອດໄພຢູ່ບັນດາຄ້າຍຄຸ້ມຂັງດັດສ້າງ, ທັງໃຊ້ວິທີການ ແລະ ມາດຕະການຢ່າງເໝາະສົມໃນການຄຸ້ມຄອງ, ປ້ອງກັນ, ສຶກສາອົບຮົມບັນດານັກໂທດ, ຜູ້ຖືກດັດສ້າງ ຕາມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເວົ້າສະເພາະແມ່ນຕາມທິດທາງແຜນການຂອງຄະນະກົມ, ແນໃສ່ເຮັດໃຫ້ເຂົາເຈົ້າມີແນວຄິດຫັນປ່ຽນກາຍມາເປັນພົນລະເມືອງດີຂອງສັງຄົມ, ເມື່ອພົ້ນໂທດໄປແລ້ວ ກໍບໍ່ກັບມາກະທຳຜິດອີກ. ນັບແຕ່ມື້ສ້າງຕັ້ງມາເຖິງປັດຈຸບັນ, ກຳລັງຕຳຫຼວດຄຸ້ມຂັງດັດສ້າງ ສາມາດຍາດໄດ້ໄຊຊະນະຫຼາຍດ້ານ, ເປັນຕົ້ນແມ່ນການກໍ່ສ້າງກຳລັງວິຊາສະເພາະ, ມີຄວາມເຕີບໃຫຍ່ເຂັ້ມແຂງດ້ານຈຳນວນພົນ, ມີຄວາມຊຳນິຊຳນານໃນດ້ານວຽກງານວິຊາສະເພາະ. ພ້ອມດຽວກັນນັ້ນ ຍັງໄດ້ຍົກເຫັນປະຫວັດການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ ໃນໄລຍະຕໍ່ສູ້ກູ້ຊາດ ແລະ ຍົກໃຫ້ເຫັນປະຫວັດມູນເຊື້ອອັນສະຫງ່າງາມຂອງກອງທັບປະຊາຊົນລາວ, ໂດຍສະເພາະແມ່ນທາດແທ້, ມູນເຊື້ອຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຕໍ່ປະຊາຊົນ, ຕໍ່ອຸດົມການສັງຄົມນິຍົມ, ນ້ຳໃຈຕໍ່ສູ້ພິລະອາດຫານ, ເສຍສະຫຼະ, ມີຄວາມດຸໝັ່ນຂະຫຍັນພຽນ, ມີນ້ຳໃຈປະຢັດມັດທະຍັດ, ມີຄວາມສາມັກຄີ ແລະ ມີລະບຽບວິໄນທີ່ເຂັ້ມງວດ. ດັ່ງນັ້ນ, ຜ່ານພຶດຕິກຳຕົວຈິງຈາກການຕໍ່ສູ້ກູ້ຊາດອັນຍືດເຍື້ອຍາວນານ ໄດ້ຢັ້ງຢືນຢ່າງຈະແຈ້ງວ່າ ກອງທັບປະຊາຊົນລາວແມ່ນມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອຮັບໃຊ້ປະຊາຊົນ, ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ.